ຕໍ່ກັບເຮືອທີ່ເກີດອຸບັດຕິເຫດຢູ່ທີ່ແຂວງຫຼວງພະບາງ, ເຊິ່ງວ່າໃນປັດຈຸບັນນີ້ມີນັກທ່ອງທ່ຽວຕ່າງປະເທດທີ່ຢູ່ໃນເຮືອລຳເກີດເຫດ ໄດ້ເຂົ້າແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດແລ້ວຈຳນວນ 55 ຄົນ, ໃນນັ້ນມີຍິງ 24 ຄົນ, ລວມມີ 18 ສັນຊາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາອັບເດດຂ່າວທີ່ມີເຮືອເກີດອຸບັດຕິເຫດຢູ່ທີ່ແຂວງຫຼວງພະບາງ, ເຊິ່ງວ່າໃນປັດຈຸບັນນີ້ມີນັກທ່ອງທ່ຽວຕ່າງປະເທດທີ່ຢູ່ໃນເຮືອລຳເກີດເຫດ ໄດ້ເຂົ້າແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດແລ້ວຈຳນວນ 55 ຄົນ, ໃນນັ້ນມີຍິງ 24 ຄົນ, ລວມມີ 18 ສັນຊາດ. ຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດທ່ອງທ່ຽວ ແລະ ຕິດຕາມເປົ້າໝາຍ ກອງບັນຊາການ ປກສ ແຂວງຫຼວງພະບາງ ໃຫ້ຮູ້ວ່າ ຫຼັງຈາກເກີດເຫດການເຮືອໂດຍສານໝາຍເລກທະບຽນ ອສ 0120 ທີ່ວ່າເດີນທາງຈາກທ່າເຮືອຢູ່ເມືອງປາກແບງ ແຂວງອຸດົມໄຊ ເພື່ອມາສົ່ງຜູ້ໂດຍສານຢູ່ທ່າເຮືອບ້ານໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ ໄດ້ເກີດອຸບັດຕິເຫດຕຳໂງ່ນຫີນຢູ່ພື້ນນ້ຳ, ເຊິ່ງເຮັດໃຫ້ເຮືອຫັກເຄິ່ງຈົມລົງແມ່ນ້ຳຂອງ ຢູ່ບໍລິເວນແກ້ງເຫືອກ ໃນວັນທີ 18 ທັນວາ 2025 ທີ່ຜ່ານມາ, ເຊິ່ງເຮັດໃຫ້ມີຜູ້ໂດຍສານທີ່ເປັນຄົນລາວເສຍຊີວິດ ແລະ ສູນຫາຍສາມຄົນ ຄືແມ່ ແລະ ລູກສາວສອງຄົນ. ສຳລັບຜູ້ໂດຍສານທີ່ເປັນນັກທ່ອງທ່ຽວຈາກຕ່າງປະເທດ ແມ່ນໄດ້ຮັບການຊ່ວຍເຫຼືອ ແລະ ປອດໄພທັງໝົດຈຳນວນ 118 ຄົນ. ຫຼັງຈາກນັ້ນ, ໃນລະຫວ່າງວັນທີ 19 ຫາ 22 ທັນວາ 2025 ທີ່ຢູ່ໃນເຮືອລຳເກີດອຸບັດຕິເຫດນັ້ນ ເຂົ້າແຈ້ງຄວາມຕໍ່ກັບເຈົ້າໜ້າທີ່ພະແນກຕຳຫຼວດທ່ອງທ່ຽວ ແລະ ຕິດຕາມເປົ້າໝາຍ ກອງບັນຊາການ ປກສ ແຂວງຫຼວງພະບາງ ລວມມີຈຳນວນ 55 ຄົນ, ມີຍິງ 24 ຄົນ ແລະ ລວມ 18 ສັນຊາດ. ໃນນັ້ນມີສັນຊາດອັງກິດຫົກຄົນ, ຍິງສາມຄົນ, ອອສເຕຣເລຍໜຶ່ງຄົນ, ເຢຍລະມັນ 15 ຄົນ, ຍິງຫ້າຄົນ, ຝຣັ່ງສີ່ຄົນ, ຍິງສອງຄົນ, ໂປແລນສີ່ຄົນ, ຍິງສອງຄົນ, ເນເທີແລນສາມຄົນ, ຍິງສາມຄົນ, ແອດສະປາຍສອງຄົນ, ຍິງໜຶ່ງຄົນ, ບັງກາລີສອງຄົນ, ອາເມລິກາສາມຄົນ, ຍິງສອງຄົນ, ອົດສະຕາລີສອງຄົນ, ອີຕາລີສາມຄົນ, ຍິງໜຶ່ງຄົນ, ການາດາໜຶ່ງຄົນ, ຍິງໜຶ່ງຄົນ, ແບນຊິກໜຶ່ງຄົນ, ລົດໂທເນຍໜຶ່ງຄົນ, ຈີນໜຶ່ງຄົນ, ເດນມາກໜຶ່ງຄົນ, ຟິນແລນສອງຄົນ, ຍິງໜຶ່ງຄົນ ແລະ ສະວິດເຊີແລນສາມຄົນ, ຍິງສອງຄົນ. ໃນຈຳນວນຜູ້ເສຍຫາຍທີ່ເຂົ້າມາແຈ້ງຄວາມຕໍ່ກັບເຈົ້າໜ້າທີ່ ແມ່ນພາສະປອດເສຍຫາຍຈຳນວນໜຶ່ງຄົນ ເປັນສັນຊາດຝຣັ່ງ. ນອກຈາກນີ້ແມ່ນແຈ້ງຄວາມເລື່ອງເຄື່ອງເສຍຫາຍ ເປັນຕົ້ນແມ່ນ ກະເປົາເຄື່ອງ, ໂທລະສັບມືຖື, ແລັບທັອບ ແລະ ເຄື່ອງອື່ນໆ, ເຊິ່ງວ່າທາງເຈົ້າໜ້າທີ່ພະແນກຕຳຫຼວດທ່ອງທ່ຽວ ແລະ ຕິດຕາມເປົ້າໝາຍ ກອງບັນຊາການ ປກສ ແຂວງຫຼວງພະບາງ ໄດ້ຢັ້ງຢືນວ່າ ພ້ອມທີ່ຈະເຮັດໜ້າທີ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ການຊ່ວຍເຫຼືອ ແລະ ຢັ້ງຢືນທາງດ້ານເອກະສານໃຫ້ແກ່ນັກທ່ອງທ່ຽວຕ່າງປະເທດໃຫ້ທົ່ວເຖິງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີນັກທ່ອງທ່ຽວຈຳນວນ 55 ຄົນ ໄດ້ເຂົ້າແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດ, ເຊິ່ງວ່າແຈ້ງຄວາມເລື່ອງເຄື່ອງເສຍຫາຍເນາະ, ແນ່ນອນແຫຼະ ວ່າຈະເປັນກະເປົາເດີນທາງ ຫຼືວ່າໂທລະສັບມືຖື, ເຄື່ອງຂອງຕ່າງໆ, ວ່າຈະເປັນເອກະສານປະຈຳຕົວເນາະ, ບາງຄົນກໍເຮັດເອກະສານເສຍຫາຍໄປ, ເຊິ່ງວ່າທາງເຈົ້າໜ້າທີ່ຕຳຫຼວດກໍບໍ່ໄດ້ນິ່ງນອນໃຈ. ທາງເຂົາເຈົ້າກໍຈະມີການປະສານງານຫາພາກສ່ວນທີ່ກ່ຽວຂ້ອງ ເພື່ອເລັ່ງຢືນຢັນທາງເອກະສານໃຫ້ແກ່ນັກທ່ອງທ່ຽວບັນດາຕ່າງປະເທດເນາະ ໃຫ້ທົ່ວເຖິງ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ອັບເດດອີກເຫດການໜຶ່ງທ່ານຜູ້ຊົມ ທີ່ວ່າມີບຸກຄົນສູນຫາຍເປັນສາມແມ່ລູກຫັ້ນນະ, ກໍຄືວ່າໄດ້ພົບໄປແລ້ວສອງສົບ, ຍັງອີກໜຶ່ງສົບທ່ານຜູ້ຊົມ. ເຊິ່ງຫຼາຍຄົນກໍຕິດຕາມຂ່າວນີ້ ເພາະວ່າເປັນພາບທີ່ບາດຕາບາດໃຈ ກ່ອນທີ່ເຮືອຍັງບໍ່ຈົມນ້ຳເນາະ, ກໍຄືວ່າມີສາມແມ່ລູກໄດ້ຢອກຫຼິ້ນກັນຢູ່ພາຍໃນເຮືອ ແລ້ວກໍມີຄົນຖ່າຍເອົາໄວ້. ເຊິ່ງຫຼາຍຄົນທີ່ເຫັນພາບນັ້ນກໍເປັນພາບທີ່ບາດຕາບາດໃຈເນາະ, ແຕ່ຢ່າງໃດກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ເສຍຊີວິດດ້ວຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວທີ່ກ່ຽວຂ້ອງກັບການເກັບກູ້ລະເບີດທີ່ຍັງບໍ່ທັນແຕກ, ເພາະວ່າໃນປັດຈຸບັນນີ້ມີການກວດພົບລະເບີດລູກໃຫຍ່ນ້ຳໜັກ 500 ປອນ, ເຊິ່ງກວດພົບຢູ່ໃກ້ກັບຊາຍແດນລາວຫວຽດນາມ. ແລະ ຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຂ່າວສານຫ້ອງການ ຄສກລ. ໃນວັນທີ 24 ທັນວາ 2025 ທີ່ເມືອງນອງ ແຂວງສະຫວັນນະເຂດ, ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ຫຼືວ່າຫ້ອງການ ຄສກລ ແລະ ອົງການປົກຄອງແຂວງສະຫວັນນະເຂດ ໄດ້ຈັດການທຳລາຍລະເບີດບໍ່ທັນແຕກ ບົມຂະໜາດໃຫຍ່ ນ້ຳໜັກ 500 ປອນ ປະມານ 226.7 ກິໂລກຣາມ ທີ່ຖືກພົບເຫັນຢູ່ເຂດຊົນນະບົດຂອງແຂວງສະຫວັນນະເຂດຢ່າງສຳເລັດຜົນ ແລະ ປອດໄພ. ເຊິ່ງວ່າລະເບີດດັ່ງກ່າວແມ່ນຖືກພົບເຫັນໂດຍປະຊາຊົນທ້ອງຖິ່ນ ຊື່ວ່າ ທ້າວ ວິໄລມົນ, ປັດຈຸບັນອາໄສຢູ່ບ້ານແດນວິໄລ ເມືອງນອງ ແຂວງສະຫວັນນະເຂດ ແລະ ໄດ້ແຈ້ງອຳນາດການປົກຄອງທ້ອງຖິ່ນທັນທີໃນມື້ວັນທີ 5 ທັນວາ 2025. ເຊິ່ງຈຸດພົບເຫັນແມ່ນຕັ້ງຢູ່ໃກ້ກັບເຂດຊາຍແດນລາວຫວຽດນາມ. ອົງການ Hello Trust ເຊິ່ງເປັນອົງການປະຕິບັດງານປະຈຳຢູ່ແຂວງສະຫວັນນະເຂດ ໄດ້ດຳເນີນການກວດສອບທັນທີ ຫຼັງມີແຈ້ງການ ແລະ ລາຍງານການພົບເຫັນລະເບີດບໍ່ທັນແຕກດັ່ງກ່າວ, ພ້ອມທັງຢັ້ງຢືນປະເພດຂອງລະເບີດວ່າເປັນປະເພດບົມໃຫຍ່ປະເພດ MK82 ນ້ຳໜັກ 500 ປອນ ປະມານ 226.7 ກິໂລກຣາມ, ຫົວຟິວ M904 ເປັນຟິວກະທົບແຕກ ແລະ ເຂັມສັກແມ່ນຫັກອອກແລ້ວ, ຟິວກົ້ນ MK344 ເປັນຟິວໄຟຟ້າ, ແຕ່ປັດຈຸບັນນີ້ໄຟຟ້າແມ່ນໝົດແລ້ວ, ເຊິ່ງວ່າບົມດັ່ງກ່າວນີ້ມີຄວາມປອດໄພໃນການເຄື່ອນຍ້າຍ ແລະ ອົງການຍັງໄດ້ເລັ່ງສືບຕໍ່ລາຍງານໃຫ້ກັບອຳນາດການປົກຄອງ ແລະ ສູນກາງ ໃນມື້ວັນທີ 8 ທັນວາ 2025 ເພື່ອພິຈາລະນາດຳເນີນການວາງແຜນການທຳລາຍໂດຍດ່ວນ. ເຊິ່ງການທຳລາຍບົມໃຫຍ່ໃນຄັ້ງນີ້, ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການ ຄສກລ ໄດ້ເດີນທາງລົງໄປກວດກາສະຖານທີ່ໃນວັນທີ 24 ທັນວາ 2025 ເພື່ອລົງກວດກາຂັ້ນຕອນສຸດທ້າຍໃນການກະກຽມການດຳເນີນງານທຳລາຍລະເບີດ ແລະ ຊີ້ນຳກະກຽມຢ່າງລະອຽດກັບທີມງານວິຊາການຂັ້ນສູງຂອງໜ່ວຍງານກົດກູ້ລະເບີດບໍ່ທັນແຕກຂອງຫ້ອງການ ຄສກລ ແລະ ອົງການຮາໂລທັສ ພ້ອມດ້ວຍອຳນາດການປົກຄອງທ້ອງຖິ່ນ, ເຊິ່ງວ່າທ່ານຫົວໜ້າຫ້ອງການ ຄສກລ ຍັງໄດ້ດຳເນີນການທຳລາຍລະເບີດ 500 ປອນດັ່ງກ່າວດ້ວຍຕົນເອງ ໂດຍຜ່ານລະບົບການຄວບຄຸມທາງໄກ. ເຊິ່ງເຈົ້າໜ້າທີ່ທ້ອງຖິ່ນກໍຄືອົງການປົກຄອງແຂວງສະຫວັນນະເຂດ ຍັງໄດ້ກ່າວຕື່ມອີກວ່າ ການລາຍງານຢ່າງວ່ອງໄວຂອງປະຊາຊົນບ້ານແດນວິໄລ ແລະ ການປະສານງານທີ່ວ່ອງໄວລະຫວ່າງທ້ອງຖິ່ນ ແລະ ສູນກາງ ກໍຄືອົງການປົກຄອງແຂວງ, ຫ້ອງການ ຄສກລ ແລະ ອົງການປະຕິບັດງານກວດກູ້ລະເບີດ ກໍຄືອົງການຮາໂລທັສ ເຊິ່ງແມ່ນຄວາມສຳຄັນຢ່າງຍິ່ງໃນການປ້ອງກັນບໍ່ໃຫ້ເກີດອຸບັດຕິເຫດຈາກລະເບີດບໍ່ທັນແຕກທີ່ອາດຈະເກີດຂຶ້ນ. ທຸກໆການດຳເນີນງານກວດກູ້ທີ່ປະສົບຜົນສຳເລັດ, ໂດຍສະເພາະກັບລະເບີດຂະໜາດໃຫຍ່ເຊັ່ນນີ້, ແມ່ນເປັນບາດກ້າວສຳຄັນໄປສູ່ການບັນລຸເປົ້າໝາຍແຫ່ງຊາດໃນການເກັບກູ້ລະເບີດບໍ່ທັນແຕກ ແລະ ປົດປ່ອຍທີ່ດິນໃຫ້ຖືກນຳໃຊ້ຢ່າງມີປະສິດທິພາບ, ເຊິ່ງຈະປະກອບສ່ວນຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນພວກເຮົາ ແລະ ຍັງໄດ້ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ອົງການ ຄສກລ ແລະ ອົງການຮາໂລທັສ ສຳລັບການຮ່ວມມືຢ່າງສະໝ່ຳສະເໝີ ແລະ ຄວາມເປັນມືອາຊີບໃນວຽກງານສຳຫຼວດເກັບກູ້ລະເບີດບໍ່ທັນແຕກໃນແຂວງສະຫວັນນະເຂດໃນໄລຍະທີ່ຜ່ານມາ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວສຳລັບການທຳລາຍລະເບີດທີ່ຍັງບໍ່ທັນແຕກ, ເຊິ່ງວ່າມີການກວດພົບລະເບີດຂະໜາດໃຫຍ່ ໂດຍສະເພາະກໍແມ່ນລະເບີດນ້ຳໜັກ 500 ປອນ MK82 ເຊິ່ງໃນຊ່ວງທີ່ຜ່ານມາຢູ່ພາກໃຕ້ກໍຈະມັກກວດພົບລະເບີດຊະນິດນີ້ເນາະ MK82 ນີ້ນະ ຢ່າງທີ່ຂ້າພະເຈົ້າໄດ້ນຳສະເໜີໄປກ່ອນໜ້ານີ້ເນາະ ກໍຖືວ່າກວດພົບຢ່າງຕໍ່ເນື່ອງ ເພາະວ່າລະເບີດທີ່ຍັງຕົກຄ້າງຢູ່ ສປປ ລາວ ຖືວ່າຍັງມີຄ່ອນຂ້າງຫຼາຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.